Hi. Hello, hello, hello. Hi, hi, hi. ນັກຮຽນຂອງເຮົາເກັ່ງພາສາອັງກິດອີ່ຫຼີ ແຕ່ Hi ກັບ Hello. ຕົບມືກັບໃສ່ໃຫ້ຕົວເອງແດ່. ຖ້າຫາກຈົບໄປແລ້ວ ໄປເຮັດວຽກ ຜູ້ໃດເວົ້າເກັ່ງ ຜູ້ນັ້ນມີໂອກາດເພີ່ມຍອດຂາຍ, ຄັນເພີ່ມຍອດຂາຍກໍມີໂອກາດໄດ້ເງິນເດືອນສູງ, ຄັນມີໂອກາດໄດ້ເງິນເດືອນສູງ ນອກຈາກນັ້ນຍັງມີໂອກາດໄດ້ຄ່າຄອມມິດຊັນສູງ. ເຫັນດີບໍ່ຕົວນີ້? ອັນນີ້ຄືກັນ ນັກເວົ້າທີ່ດີ ຕ້ອງບອກວ່າ ຕອນຕໍ່ໄປຂ້ອຍມີແນວຊິມາເວົ້າ ແຕ່ຢ່າເວົ້າຕອນນັ້ນ ຢ່າເວົ້າຕອນນັ້ນ ມີແຕ່ວ່າຈັກໜ່ອຍຊິເວົ້າສູ່ຟັງ. ທ່າທີມີພະລັງ ພາສາກາຍ ພາສາໃຈ ພາສາຕາ ຍ່າງໄປຍ່າງມາ ເວທີເປັນຂອງເຮົາ. ເວລາຂ້ອຍເວົ້າແຕ່ແຈ້ນີ້ ອາຈານໄຊຍະເພັດກໍຊິເຊົາຢາກນອນ ແຕ່ວ່າອາຈານແຈ້ນະຊິຢາກນອນໃດ໋. ວິທີແກ້ເຮົາກໍຕ້ອງຍ່າງມາທາງນີ້ ຍ່າງໄປຍ່າງມາແບບນີ້. ກົດຂອງການເວົ້າຕໍ່ໜ້າມວນຊົນ ເຮົາສາມາດໃຊ້ເວທີໄດ້ທຸກສະຖານະການ. ສາຍຕາ ສົ່ງສາຍຕາໄປມາ ບໍ່ໃຫ້ແນມເບິ່ງແຕ່ສະເພາະຜູ້ໃດຜູ້ໜຶ່ງ. ຄັນແນມໄປຫາແຕ່ຜູ້ສາວງາມໆກໍບໍ່ໄດ້, ຄັນຜູ້ຍິງເວົ້າແນມໄປຫາແຕ່ຜູ້ຫຼໍ່ໆກໍບໍ່ໄດ້, ຕ້ອງກວດສາຍຕາໃຫ້ທົ່ວ. ຕໍ່ໄປ ສຽງດັງຂຶ້ນລົງ ເພາະຕອນມັນຕື່ນເຕັ້ນ ກໍຕ້ອງແບບສຽງຕື່ນເຕັ້ນ, ເພາະຕອນມັນເສົ້າ ສຽງເຮົາກໍຕ້ອງເສົ້າ. ບາງເທື່ອເຮົາເວົ້າຄ່ອຍໆລົງ ເຮັດໃຫ້ຜູ້ຟັງງົງໄດ໋ ເປັນຫຍັງເວົ້າຄ່ອຍລົງ ເຫັນບໍ່? ການເວົ້າຄ່ອຍເຮັດໃຫ້ຜູ້ຟັງໃສ່ໃຈຫຼາຍຂຶ້ນ, ການເວົ້າດັງເຮັດໃຫ້ຜູ້ຟັງຕື່ນນອນ. ເວລາເຮົາເວົ້າ ສຽງເວົ້າຕ້ອງມີຂຶ້ນມີລົງ. ອັນ ເອີ ອາ ຍັງມີ ມີໃຜແດ່ ແບບຟັງແລ້ວ ເຮົາເວົ້າ ອາ ເອີ ເຮັດປານຊິລຳຊິມັນດອນນັ້ນແຫຼະ. ແຕ່ວ່າຜູ້ເຂົາເຈົ້າອາ ເອີ ເຂົາເຈົ້າບໍ່ຮູ້ເດ້ອາຈານ ວ່າເຂົາເຈົ້າເອີ ເຂົາເຈົ້າອາ ຜູ້ຟັງຫັ້ນນະຮູ້ວ່າອາ. ຄຳຖາມມີຢູ່ວ່າ ເມື່ອເວລາເຮົາຂຶ້ນເວົ້າແລ້ວເຮົາຕື່ນເຕັ້ນ ແລ້ວຈະມີວິທີຫຼຸດຜ່ອນຄວາມຕື່ນເຕັ້ນຈັ່ງໃດ? ລາວຖາມວ່າ ເວລາຊິຂຶ້ນໄປເວົ້າ ມັນຕື່ນ ມັນເຕັ້ນ ມັນກະຕຶກກະຕັກເນາະ ຫົວໃຈກະປຸບປັບ ປຸບປັບ ປຸບປັບ ປຸບປັບຢູ່ ຊິເຮັດແນວໃດ ລາວວ່າ. ຄຳຕອບ ນ້ອງຕ້ອງໄປຊອກຫາສາເຫດຂອງມັນກ່ອນວ່າ ເຮົາຕື່ນເຕັ້ນຍ້ອນຫຍັງ? ຢ້ານເວທີບໍ ຫຼືບໍ່ເຂົ້າໃຈເນື້ອໃນ? ຄັນບໍ່ເຂົ້າໃຈເນື້ອໃນ ນ້ອງຕ້ອງໄປອ່ານເນື້ອໃນ. ນັກເວົ້າໃນໂລກນີ້ ແຕ່ລະຄົນຕື່ນເຕັ້ນໝົດ. ອາຈານມາມື້ນີ້ກໍຍັງຕື່ນເຕັ້ນຄືກັນ. ການຕື່ນເຕັ້ນເປັນເລື່ອງທຳມະຊາດ, ສະນັ້ນແລ້ວປ່ອຍໃຫ້ມັນຕື່ນເຕັ້ນ. ຖ້ານ້ອງເຂົ້າໃຈເນື້ອໃນ ແລະ ທຳໃຈຍອມຮັບວ່າການຕື່ນເຕັ້ນເປັນເລື່ອງປົກກະຕິ, ມັນຈະຕື່ນເຕັ້ນພຽງແຕ່ 5 ນາທີເທົ່ານັ້ນກ່ອນຊິຂຶ້ນ. ຫຼັງຈາກນ້ອງໄດ້ຂຶ້ນມາຄືແບບອ້າຍນີ້ແລ້ວ ສະບາຍ. ທີ່ສຳຄັນນ້ອງຕ້ອງພັກຜ່ອນໃຫ້ພໍກ່ອນຊິຂຶ້ນເວົ້າ, ພັກຜ່ອນໃຫ້ພໍກ່ອນຊິກ້າວຂຶ້ນເວທີ, ດື່ມນ້ຳລົງ ເພື່ອໃຫ້ອອກຊີເຈນຫຼໍ່ລ້ຽງຮ່າງກາຍ, ຫຼໍ່ລ້ຽງສະໝອງໃຫ້ພຽງພໍ. ແລະ ການຕື່ນເຕັ້ນກໍມີປະໂຫຍດ. ມີປະໂຫຍດຫຍັງ? ຄັນເຮົາບໍ່ຕື່ນເຕັ້ນເລີຍ ເຮົາຊິປະໝາດເດ້. ໂອ້ ສະບາຍ, ຫົວຂໍ້ນີ້ກູເຄີຍເວົ້າມາແລ້ວ. ສະບາຍ, ບົດສະເໜີມື້ອື່ນຊິໄປສະເໜີປ້ອງກັນວິທະຍານິພົນ. ສະບາຍ. ຄັນເຮົາປະໝາດມັນຫຍັງ? ບໍ່ກຽມ, ບໍ່ອ່ານ, ບໍ່ເຂົ້າໃຈ, ບໍ່ສຶກສາ, ສຸດທ້າຍກໍລົ້ມເຫຼວ. ຄວາມຕື່ນເຕັ້ນກໍມີປະໂຫຍດ. ທີ່ເຮົາເຫັນນີ້ ອາຈານແນະນຳວິທີນີ້ກໍຖືວ່າດີຫຼາຍເນາະ, ແຕ່ວ່າບາດນີ້ຢາກຮູ້ວິທີຝຶກ ຄວນຈະຝຶກຈັ່ງໃດ? ເຈົ້າ ຂອບໃຈຫຼາຍໆ. ຄຳຖາມນີ້ດີຫຼາຍ. ກໍແມ່ນຢູ່ດອກ ລາວວ່າອັນນີ້ມັນເປັນທິດສະດີ ຢູ່ໃນປຶ້ມ ໃຜກໍຊອກອ່ານກໍໄດ້ຢູ່ດອກ. ແຕ່ຊິຝຶກຫັ້ນນະ ຊິເຮັດແນວໃດ? ແຕ່ກີ້ຫັ້ນນະ ຂ້າພະເຈົ້າເອງກໍເປັນຄົນບໍ່ໄດ້ກ້າຂຶ້ນມາຢືນເວົ້າແບບນີ້. ອັນນີ້ຕ້ອງຂອບໃຈອາຈານບົວສອນ ຈັນທະມິດ ໂຄໂມ. ອາຈານບົວສອນ ຈັນທະມິດ ລາວເປັນອາຈານຢູ່ຄະນະສຶກສາສາດ ທີ່ພາຂ້າພະເຈົ້າອອກງານ ຄືການໄປສະແດງຕະຫຼົກ. ການໄປສະແດງຕະຫຼົກແຕ່ລະຄັ້ງ ຂ້າພະເຈົ້າຂຶ້ນໄປເວົ້າຜິດເວົ້າຖືກ ເວົ້າຜິດເວົ້າຖືກ ເວົ້າຜິດເວົ້າຖືກ ແລະ ຮຽນໄປນຳ. ວິທີຝຶກຄຳຕອບສັ້ນໆ ຄືນ້ອງຕ້ອງໄດ້ເລີ່ມນັບໜຶ່ງ ເວົ້າເທື່ອໜຶ່ງ ໃຫ້ມີເທື່ອທີສອງ ໃຫ້ມີເທື່ອທີສາມ ໃຫ້ມີເທື່ອທີສີ່ ແລະ ສຳຄັນ ນ້ອງຢ່າຢ້ານຄຳວິຈານ. ກອງຈະດັງເມື່ອມັນຖືກຕີ, ນັກເວົ້າຈະດີເມື່ອຖືກວິຈານ. ໜຶ່ງ ສອງ ສາມ ຕົບມືໄລ່ຂ້າພະເຈົ້າລົງຊະ.